ມາທຸກຄົນ ເຮົາມາດູຜົນງານລ່າສຸດຂອງທະຫານຊ້າງກັນທຸກຄົນ. ທະຫານຊ້າງຂອງປະເທດໄທທີ່ກຳລັງທຳງານໜັກກັນຢູ່ທີ່ກາງປ່າກາງເຂົານະທຸກຄົນ. ລ່າສຸດກະເກີດເລື່ອງເກີດເຫດທຸກຄົນ ຖະໜົນຂາດນະ ເພາະວ່າຝົນຕົກໜັກມາຫຼາຍວັນພີ່ນ້ອງ. ແຕ່ທີ່ໜ້າຕື່ນຕາຕື່ນໃຈທຸກຄົນ ກໍຄືຜົນງານລ່າສຸດທີ່ວ່າມີການຮ່ວມແຮງຮ່ວມໃຈກັນນະ ຂອງເຫຼົ່າທະຫານ ແລ້ວກໍສັງເກດວ່າໜ້າຈະມີປະຊາຊົນນຳບໍ່ທຸກຄົນ ທີ່ເຂົາໄດ້ໄປຊ່ວຍທຳ ເຂົາເອີ້ນອະໄລນະ ຄ້າຍໆກັບທຳສະພານໃໝ່ແຫຼະທຸກຄົນ ແຕ່ວ່າທຳໂດຍແທ່ງຄອນກຣີດສຳເລັດຮູບນະທຸກຄົນ. ເປັນເໝືອນກັບອຸໂມງ ໃຫ້ນ້ຳລອດຜ່ານດ້ານໃນນະທຸກຄົນ. ກໍຄືຈຸດນີ້ທຸກຄົນມີການເຊາະເຈື່ອນນະ ຂອງດິນຢູ່ທີ່ບໍລິເວນກາງປ່າຊາຍແດນຂອງໄທນັ້ນເອງທຸກຄົນ. ນ້ຳທີ່ວ່າມີການຕົກ ຝົນມີການຕົກທຸກວັນ ກໍເຮັດໃຫ້ຖະໜົນເສັ້ນນີ້ຂາດອຳມະພາດໄປເລີຍທຸກຄົນ. ແລ້ວທີ່ໜ້າຊື່ນຊົມທຸກຄົນ ກໍຄືເລື່ອງຂອງຜົນງານຂອງທະຫານທີ່ວ່າພວກເຂົາເລັ່ງລີບນະ ໃນການສ້າງໃຫ້ເສັດໂດຍເລັວທີ່ສຸດ ກໍຄືສ້າງເສັດເລັວມາກທຸກຄົນ ພາຍໃນວັນດຽວນະ ຈົບເລີຍພາລະກິດນີ້ ເພາະວ່າມີຫຼາຍຄົນເລີຍທີ່ວ່າຮ່ວມແຮງກັນທຸກຄົນ. ລົດເທຄອນກຣີດ ລົດປະສົມຄອນກຣີດ ກໍຖືວ່າມາເຕີມນະທຸກຄົນ ເຕີມໂດຍການເອົາໃສ່ກັບລົດແມັກໂຄນະທຸກຄົນ ໃສ່ເທຄອນກຣີດນີ້ ແລ້ວກໍຈະເອົາໄປເທຕໍ່ລົງຈຸດທີ່ວ່າມີການສ້າງສະພານໃໝ່ທຸກຄົນ. ອັນນີ້ຄືຄວາມເກັ່ງຂອງທະຫານໄທທີ່ພວກເຂົາທຸ່ມເທທຸກຢ່າງນະທຸກຄົນ ເພື່ອພື້ນແຜ່ນດິນໄທ ໃຫ້ເດີນທາງສະດວກໄປກັບ ທາງກາງປ່າກາງເຂົາຕາມແນວຊາຍແດນທຸກຄົນ. ເພາະວ່າເສັ້ນທາງທີ່ມີການສ້າງນີ້ກໍເປັນເສັ້ນທາງໃໝ່ນະທຸກຄົນ ແລ້ວກໍຂາດໄວ້ນີ້ເລີຍນະ ນ້ຳປ່າໄຫຼຫຼາກ ເຮັດໃຫ້ມັນຂາດຫາຍໄປເລີຍທຸກຄົນ. ໂຕແທ່ງຄອນກຣີດທີ່ວ່າເປັນຮູບວົງກົມນີ້ນະທຸກຄົນ ທີ່ກຳລັງຈະຍົກຂຶ້ນເນີ້ຍ ກໍຄືເປັນຕົວເກົ່ານະທຸກຄົນ ຕົວເກົ່າທີ່ມີການມັນພັງທະລາຍລົງມາ ແລ້ວກໍຈະທຳການຍົກຂຶ້ນເພື່ອຈະປ່ຽນໃໝ່. ອັນນີ້ກໍຄືຫຼາຍນາຍກັນເລີຍທີ່ວ່າທະຫານພວກເຂົາຊ່ວຍກັນນະ ໃນຊ່ວງທີ່ວ່າລະດູຝົນກະໜ່ຳຢ່າງໜັກນະທຸກຄົນ. ອັນນີ້ກໍເອົາໃຈຊ່ວຍກັນທຸກຄົນ ເພາະວ່າຍັງມີຫຼາຍທີ່ກັນເລີຍ ແຕ່ວ່າຈຸດນີ້ກໍເປັນຈຸດລ່າສຸດທີ່ເກີດເຫດແບບນີ້ນະ ທີ່ວ່າເປັນຄ່ອນຂ້າງທີ່ຈະກວ້າງກັນເລີຍແຫຼະ ຈຸດທີ່ວ່າຖະໜົນຂາດທຸກຄົນ ກໍຄືວ່າໄດ້ຮ່ວມແຮງຮ່ວມໃຈກັນ ຂົນເອົາຄອນກຣີດບາຣີເອີສຳເລັດຮູບ ແທ່ງຄອນກຣີດແບບນີ້ທຸກຄົນ ນີ້ເອົາມາຕໍ່ລຽງກັນ ເພື່ອຈະສ້າງເປັນສະພານໃໝ່ ໃຫ້ນ້ຳລອດດ້ານລ່າງດ້ານໃຕ້ຂອງມັນທຸກຄົນ. ໂອ້ໂຫ ຄັກແຮງນະທຸກຄົນ ເພາະວ່າການສ້າງນີ້ກໍຕ້ອງເລັ່ງລີບ ເພາະວ່າຝົນມັນກໍຈະຕົກທຸກວັນ ທຸກວັນ ທຸກວັນທຸກຄົນ. ນີ້ ລົດແມັກໂຄກໍຍົກຂຶ້ນມານະ ມາເຕີມ. ແທ່ງຄອນກຣີດນີ້ກໍມີການຂົນມາຈາກໃນເມືອງເລີຍທຸກຄົນ ຂົນມາຈາກໃນເມືອງເລີຍ ໂດຍຮີບດ່ວນ ເພື່ອຈະມາປະກອບໃສ່ໃນເສັ້ນທາງທີ່ວ່າມັນຂາດ ແລ້ວກໍເອົາປູນ ເອົາຊີເມັນກົບເຂົ້າໄປນະ ຈະໃຫ້ມັນຢູ່. ດ້ານລ່າງສັງເກດເລີຍວ່າເຂົາຈະມີການເທຄອນກຣີດກ່ອນນະທຸກຄົນ ກ່ອນທີ່ຈະເອົາແທ່ງຄອນກຣີດທີ່ວ່າເປັນສີ່ຫຼ່ຽມແບບນີ້ລົງມາຢອງໃສ່ນີ້. ກ່ອນໜ້ານັ້ນກໍຈະມີການປັບພື້ນດິນທຸກຄົນ ເພື່ອຈະຕຽມເທນະ ທຳແບບມາດຕະຖານເລີຍ. ລອບນີ້ກໍບໍ່ໜ້າຈະພັງແລ້ວ ເພາະວ່າຜ່ານມາກໍເປັນການແບບທຳຊົ່ວຄາວ ແບບເລັ່ງດ່ວນຫັ້ນນະ ແລ້ວເຮັດໃຫ້ຖະໜົນມັນພັງທຸກຄົນ. ລອບນີ້ກໍຄືມີການປັບໜ້າດິນໃໝ່ໝົດ ປິດທາງນ້ຳໄຫຼໃຫ້ອອກໄປທາງອື່ນ ແລ້ວກໍຈະມີການປັບພື້ນຜິວດິນ ໃສ່ເຫຼັກເສັ້ນລົງໄປ ໂຄງເຫຼັກລົງໄປ. ນີ້ ທະຫານຫຼາຍຄົນເລີຍທຸກຄົນທີ່ວ່າຊ່ວຍກັນນະ ເພາະວ່ານານໆທີບ່າວພິມກໍບໍ່ຄ່ອຍໄດ້ທຳດອກຄລິບຕາມແນວຊາຍແດນຂອງເມືອງໄທນະທຸກຄົນ ເພາະວ່າຊ່ວງຫຼັງໆນີ້ກໍຈະໄປແນວອື່ນ. ແຕ່ວ່າວັນນີ້ກໍມີ FC ຫຼາຍຄົນຄອມເມັນບອກຕາມຄລິບທີ່ບ່າວພິມຂໍຄຳແນະນຳຫັ້ນແຫຼະ ຄືວ່າຢາກຈະເຫັນບ່າວພິມອັບເດດເລື່ອງຂອງບໍລິເວນໜ້າໜຽວທຸກຄົນ ວ່າເປັນຍັງໄງກັນບ້າງ. ອັນນີ້ກໍເປັນຄລິບລ່າສຸດນະທຸກຄົນ. ນີ້ລົດແມັກໂຄມາຊ່ວຍ ຖືວ່ານ້ຳກໍໄຫຼຊ່ຽວໄຫຼແຮງເລີຍທຸກຄົນ ລົງຈາກຮູດຽວນັ້ນແຫຼະນະ. ຕອນນີ້ກໍກຳລັງເທອີກຕື່ມຈຸດໜຶ່ງ ເພື່ອຈະໃຫ້ນ້ຳໄຫຼຜ່ານເປັນສອງທາງ ໄຫຼເລັວຂຶ້ນ ແລ້ວກໍໄວຂຶ້ນ ລະບາຍໄວຂຶ້ນທຸກຄົນ. ຊັ້ນກໍບໍ່ລອດນະ ຄັນຖ້າວ່າບໍ່ທຳເປັນສອງທາງ ເພາະວ່ານ້ຳປ່ານີ້ມັນຈະມາແຮງ ເຮັດໃຫ້ຖະໜົນພັງງ່າຍ. ວ່າຈຸດນີ້ກໍເປັນຈຸດນ້ຳຜ່ານຂອງທຳມະຊາດແດ່ທຸກຄົນ. ແລ້ວທີ່ອື່ນທຸກຄົນ ນີ້ກໍມາອີກຕື່ມຈຸດໜຶ່ງນະ ຈຸດນີ້ກໍມີການພັງຄືກັນ ແຕ່ ຈະເປັນຂະໜາດນ້ອຍ ຂະໜາດເລັກທຸກຄົນ ກໍຄືໃສ່ປອກຂອງຄອນກຣີດແບບນີ້ເລີຍນະ ໃສ່ເຂົ້າໄປ. ນີ້ກໍໜ້າຈະເປັນລຳຫ້ວຍເລັກໆບໍ ທີ່ວ່າມັນຂາດທຸກຄົນ. ຈຸດທີ່ວ່າໃຫຍ່ກໍເປັນຈຸດນີ້ນະທຸກຄົນ. ນີ້ເລີຍ. ໂອ້ໂຫ ນ້ຳໄຫຼແຮງທຸກຄົນ. ພີ່ໆທະຫານເຂົາກໍຊ່ວຍກັນດຶງເອົາຄອນກຣີດຕົວເກົ່າອອກມາກ່ອນນະ ເປັນປອກຄອນກຣີດທີ່ວ່າມັນຖະຫຼົ່ມລົງໄປ ຍົກຂຶ້ນມາ ແລ້ວກໍຕຽມປິດທາງນ້ຳ ທຳຖະໜົນ ທຳສະພານໃໝ່. ນີ້ກໍເປັນອີກຕື່ມສິ່ງໜຶ່ງທີ່ທະຫານເຂົາຊ່ວຍກັນນະທຸກຄົນ ພ້ອມກັບຊາວບ້ານຢູ່ໃກ້ໆທີ່ວ່າເຂົາຢາກຈະໄປຊ່ວຍ. ນີ້ ພໍເສັດມາທຸກຄົນ ຕໍ່ເປັນສອງຮູພ້ອມກັນ ແລ້ວກໍຖືວ່າກວ້າງເລີຍນະ ຈຸດທີ່ວ່າມີການສ້າງໄປເມື່ອກີ້ ສຳເລັດໄປທຸກຄົນ ຖືວ່າລວດເລັວມາກ. ກົບດິນ ດ້ານລ່າງກໍມີຄອນກຣີດປູໃສ່ລຽບຮ້ອຍແລ້ວ. ຕໍ່ໄປກໍຄົງຈະມາດຕະຖານແລ້ວແຫຼະນະ ລອບນີ້ກໍອາດຈະບໍ່ມີບັນຫາແລ້ວ ເພາະວ່າຖະໜົນເສັ້ນນີ້ກໍມີການຕຽມທຳຢາງມະຕອຍນະທຸກຄົນ ລາດຢາງ ປູຢາງມະຕອຍ ແຕ່ວ່າລໍຖ້າເບິ່ງວ່າຈະປູຕອນໃດ. ນີ້ເສັດລຽບຮ້ອຍທຸກຄົນ ຍຶດກັນແບບໜາແໜ້ນເລີຍ. ເຫັນບໍ່ ຈະມີຫຼາຍຈຸດກັນເລີຍ. ເໝືອນກັບເປັນສອງຊັ້ນນະທຸກຄົນ ສອງຊັ້ນທີ່ວ່າມີການໃສ່ເຂົ້າໄປທຸກຄົນ. ແທ່ງຄອນກຣີດສີ່ຫຼ່ຽມຂະໜາດໃຫຍ່ເອົາມາເສີມໃຫ້ແໜ້ນໜາກວ່າເກົ່າ ແລ້ວກໍເປັນຊ່ອງທາງນ້ຳໄຫຼຜ່ານໄປຢ່າງລວດເລັວ ເຫັນບໍ່? ເສັດແລ້ວທຸກຄົນ. ຈະເປັນປະມານນີ້. ເມື່ອກີ້ກໍຖືວ່າໄຫຼລົງປ່ອງດຽວ ບາດນີ້ກໍລົງສອງປ່ອງ. ເກັ່ງມາກທຸກຄົນນະ. ອັນນີ້ກໍຄືທະຫານຊ່າງ ທະຫານແນວທີ່ວ່າເຂົາຊ່ວຍກັນພ້ອມກັບຊາວບ້ານ ທີ່ມາຊ່ວຍອີກຫຼາຍແຮງກັນເລີຍນະ. ເບິ່ງຊ່ວຍກັນ ດູຊ່ວຍກັນ ທຳຊ່ວຍກັນ. ນີ້ຄືຄວາມສາມັກຄີ ພະລັງທີ່ວ່າເກີດຂຶ້ນຢູ່ກາງປ່າກາງເຂົາ ທີ່ວ່າຫຼາຍຄົນຍັງບໍ່ຮູ້ວ່າພວກເຂົາທຳງານໜັກຂະໜາດໃດທຸກຄົນ ກັບທະຫານໜ້າແນວນະ. ການທຳງານກັນທຸກວັນເລີຍ ແລ້ວກະການກິນຢູ່ກໍຖືວ່າດີມາກນະ ບ່າວພິມໄປເຫັນມາ ໂຮງອາຫານທຸກຄົນ. ຈຸດທີ່ວ່າລົດແມັກໂຄເຂົ້າບໍ່ເຖິງກໍຈະໃຊ້ອະໄລນະ ໃຊ້ກຳລັງພົນນີ້ແຫຼະນະ ຂົນ ໃສ່ຄອນກຣີດເທລົງໄປທຸກຄົນ ໃສ່ກະລະມັງເທລົງໄປ ເທລົງໄປ. ສັງເກດວ່າຈະມີຜູ້ຍິງຜູ້ໜຶ່ງນະທຸກຄົນ ໜ້າຈະແມ່ນທະຫານຍິງບໍ. ນີ້ ລຽບຮ້ອຍທຸກຄົນ ເຊື່ອມກັນລຽບຮ້ອຍແລ້ວ. ຈຸດນີ້ກໍເຊື່ອມກັນລຽບຮ້ອຍແລ້ວ. ທຳງານເລັວມາກທຸກຄົນ. ຍັງໄງກໍເອົາໃຈຊ່ວຍນະ ເພາະວ່າຍັງມີຫຼາຍທີ່ເລີຍທີ່ວ່າອາດຈະມີການພັງທະລາຍລົງແບບນີ້ທຸກຄົນ. ນີ້ຫຼັງຈາກເຄຍດິນຖົມແລ້ວກໍເອົາລົດມາຢຽບນະ ໃຫ້ດິນແໜ້ນ ຖະໜົນແໜ້ນ. ເຫັນບໍ່ ອີກຝັ່ງໜຶ່ງສັງເກດວ່າເຫັນປູຢາງມາຕອຍແລ້ວນະທຸກຄົນ ພື້ນຖະໜົນຖືວ່າເປັນສີດຳແລ້ວ ອີກຕື່ມຝັ່ງກົງກັນຂ້າມ. ແຕ່ວ່າຈຸດນີ້ກໍພັງທະລາຍໄປແລ້ວ ໜ້າຈະມີການຕຽມປູຢາງມາຕອຍແຫຼະ ຕາມທີ່ບ່າວພິມດູທຸກຄົນ. ຄອນກຣີດເສີມເຂົ້າໄປ ເສີມເຂົ້າໄປນະ. ອາດຈະເປັນທະຫານພານເດ້ນະທຸກຄົນ ຊຸດສີດຳ ຈະມີທະຫານພານແດ່ ຫຼືວ່າຫຼາຍກຸ່ມຫຼາຍຝ່າຍເລີຍທີ່ວ່າມາຊ່ວຍກັນໃນຄັ້ງນີ້ນະ. ນີ້ ຊຸດສີດຳນີ້ກໍຄົງຈະເປັນທະຫານພານເລີຍນະ ຫິ້ວກະລະມັງ ຂົນຄອນກຣີດ ແລ້ວກໍໄປເທໃສ່ທຸກຄົນ. ຈຸດທີ່ວ່າແມັກໂຄບໍ່ທັນໄດ້ໃສ່ນີ້ ມີການຂຸດດິນມາຖົມ ຖົມ ຖົມ ແລ້ວກະແປງຖະໜົນໄປໂດຍນະທຸກຄົນ. ເສັດລຽບຮ້ອຍ ຖົມດິນແລ້ວຈ້າທຸກຄົນນະ. ອີກຕື່ມຝັ່ງໜຶ່ງ ໜາແໜ້ນແນ່ນອນ ລອບນີ້ຄົງຈະບໍ່ມີບັນຫາລະ ຕາມທີ່ບ່າວພິມດູ ເພາະວ່າສ້າງມານີ້ກະໃຊ້ໄລຍະເວລາແປັບດຽວ ວັນດຽວຈົບ. ເກັ່ງແຮງທຸກຄົນ ກັບຄວາມລວດເລັວ ຄວາມວ່ອງໄວ ແລ້ວກະຄວາມຊຳນິຊຳນານ ສົມກັບຄຳວ່າທະຫານຊ່າງຈິງໆ ທຸກຄົນ ເປັນທຸກຢ່າງ ສ້ອມລົດ ແປງລົດ ລົດແມັກໂຄ ລົດເກດດິນ ທຸກຢ່າງເປກະທະຫານຊ່າງຈັດການເອງຢູ່ກາງປ່າ. ໂອ້ຍ ສຸດຍອດ ຝຶກຝົນມາໄດ້ດີມາກນະທຸກຄົນ. ອັນນີ້ກໍເປັນການອັບເດດລ່າສຸດທຸກຄົນ ກັບຖະໜົນຊາຍແດນທາງຝັ່ງໄທ ທີ່ວ່າມີການເປ່ເພຈາກນ້ຳປ່າໄຫຼຫຼາກນະ ຖືວ່າພັງທະລາຍໄປ. ກໍຕອນນີ້ກໍທະຫານຫຼາຍນາຍເຂົາຊ່ວຍກັນສ້າງເສັດພາຍໃນວັນດຽວທຸກຄົນ ເກັ່ງມາກໆນະ. ຍັງໄງກໍເອົາໃຈຊ່ວຍນະທຸກຄົນ ກັບທະຫານຫຼາຍໆນາຍທີ່ວ່າກຳລັງຢູ່ກາງປ່າ. ພວກເຂົາກໍຄົງຈະ ໂອ້ໂຫ ສູ້ເຕັມທີ່ນະ ທຳເຕັມທີ່ໃຫ້ພີ່ນ້ອງຊາວໄທຢູ່ສະບາຍທຸກຄົນ. ຂອບຄຸນຫຼາຍໆສຳລັບມື້ນີ້ທຸກຄົນ ຄອມເມັນກັນເຂົ້າມາເຍີະໆ ກໍຊ່ວຍກົດໄລກົດແຊ Subscribe ຄືເກົ່າເດີທຸກຄົນ. ເຈີກັນຄລິບພรุ่ງນີ້ກໍແລ້ວກັນ. ຂອບຄຸນຫຼາຍໆ.